ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄອມເດີມຈາກຕອນທີ່ແລ້ວເນາະ, ຕອນນີ້ເຮົາຈະຍ້າຍຖິ່ນເນາະ, ຄືເຮົາເຂົ້າມາໃນເຮືອນແພທຸກຄົນນີ້. ຕອນນີ້ເຮົາຈະຍ້າຍຖານທັບລ່ອງນ້ຳນີ້ໄປທຸກຄົນ, ບໍ່ຮູ້ວ່າຊິອອກໄປທາງໃດ ເພາະວ່າຢ່າງທີ່ບອກໄປເນາະ, ອັນນີ້ຈະເປັນຄັ້ງແລກເນາະ. ອັນນີ້ຖ້າຜູ້ໃດບໍ່ເບິ່ງຄລິບທຳອິດລະອາດຊິງົງໆເນາະ, ອັນນີ້ຄືການມາຜະຈົນໄພ ຫຼືວ່າການມາໃຊ້ຊີວິດຢູ່ໃນປ່າເນາະ ເປັນເວລາ 3 ມື້ 3 ຄືນ. ຍັງບໍ່ແນ່ນອນເທື່ອວ່າ ບາງເທື່ອກໍຊິຢູ່ຫຼາຍກວ່ານັ້ນເນາະ. ຕອນນີ້ເຮົາຊິພາຍເຮືອອອກໄປຍັງແມ່ນ້ຳທຸກຄົນ, ຕິດຕາມເລື່ອງລາວການໃຊ້ຊີວິດຢູ່ໃນປ່າຕອນທີ 2 ໄດ້ເນາະ ກັບພວກເຮົາ. ບັນຍາກາດລະຫວ່າງທາງທຸກຄົນ, ເຫັນນ້ຳຕົກຕາດອັນສວຍໆງາມໆທຸກຄົນ. ຍິງນົກ ຍິງນົກທຸກຄົນ. ນີ້ນະ ນົກຂຽວ ນົກຂຽວ ນົກທີ່ມັນມັກຫາກິນຢູ່ຕາມນ້ຳທຸກຄົນ. ຄົນລົ້ນຫຼາຍສຸດ ເຫັນມັນມາຈັບຢູ່ຕົ້ນນີ້ເນາະທຸກຄົນເນາະ. ໄປປີ້ງກິນ. ເອົາລະທຸກຄົນ, ຕອນແລກເຮົາວ່າຊິຍ້າຍທັບເນາະ, ແຕ່ວ່າພໍໄປຮອດລະຫວ່າງທາງກາງນ້ຳ ເຮືອແພຂອງເຮົາມັນລົ້ມທຸກຄົນ, ໄປບໍ່ໄດ້, ມັນໜັກ, ນ້ຳໜັກຫຼາຍໂພດ, ແລ້ວກະອີກຢ່າງເຮົາແປງໃໝ່ ແລ້ວກະນ້ຳຖ້ວມ, ກໍເລີຍວ່າໄດ້ກັບມາທີ່ເດີມນີ້ ແລ້ວກໍໄປເລາະປ່າ, ໄປເລາະປ່າກັບມານີ້ໄດ້ບໍ່? ກຳລັງຍ່າງນົກ. ກຳລັງຍ່າງນົກ ຍ່າງປາ ຍ່າງຮອກນີ້ທຸກຄົນ. ແລ້ວກະໄດ້ໂຕອັນນັ້ນ ແຕ່ວ່າບໍ່ຖ່າຍ ໂຕນີ້ເຫັນຫາງໜ້ອຍໜຶ່ງ ໄດ້ອັນນັ້ນໜ້ອຍໜຶ່ງ. ແລ້ວກໍມື້ນີ້ມີເລື່ອງຕື່ນເຕັ້ນໜ້ອຍໜຶ່ງ ຊິເລົ່າໃຫ້ຟັງທຸກຄົນ ແປັບໜຶ່ງ. ໂອ້ຍ ເປັນໄຂ້ແລ້ວ ຊິເປັນໄຂ້ແລ້ວ. ຄືມື້ນີ້ເຮົາໄປຊອກຍິງນົກ ແລ້ວກໍເຫັນອັນໂຕໝີຄວາຍເນາະ, ໂຕໝີຄວາຍກຳລັງອັນຈົກໂຕເຜິ້ງຢູ່ບົນຕົ້ນໄມ້ພຸ້ນເນາະ. ແລ້ວກໍເຮົາບໍ່ຮູ້ວ່າແມ່ນໂຕໝີ ແລ້ວກໍຍິງອັນ ຍິງໂຕຮອກໂຕນົກຢູ່ໃກ້ໆມັນ ແລ້ວກໍມັນຮ້ອງ ອ້າວ ເກືອບສະຫຼົບເລີຍ. ຕື່ນເຕັ້ນ ຢ້ານແທ້ຢ້ານວ່າເນາະ, ປ່ອຍໃຫ້ມັນໜີ ບໍ່ໄດ້ທຳລາຍມັນເນາະ. ໂອ້ ເກືອບຕາຍ ເກືອບຕາຍ ແບບເປັນຕາຢ້ານນະ. ຮ້ອງນີ້ແບບສົ່ງສຽງກາງວັນໄປຕາມປ່າ ທົ່ວປ່າເລີຍທຸກຄົນ. ໂອ້ ສຸດຍອດເລີຍ. ຕອນນີ້ກໍເມື່ອຍນະ ນຸ່ງແຕ່ສະລິບ ເມື່ອຍ. ເຮົາລໍຖ້າ ລໍຖ້ານັ້ນກ່ອນ ລໍຖ້າກິນເຂົ້າຕອນຄ່ຳ. ບໍ່ໄດ້ຍ້າຍອັນຖານທັບຊ້ຳ. ໂອ້ຍ ຕອນຄືນນີ້ຢ້ານຊິຝັນຢູ່ ເພາະວ່າຕົກໃຈນຳໝີຄວາຍທຸກຄົນ ໂຄດໃຫຍ່ ມັນຢູ່ຕົ້ນໄມ້ພຸ້ນ. ນີ້ ໂຕນີ້ເຮົາກິນງ່າຍໆ ກັບເຂົ້າຫຼາມ. ຍັງບໍ່ທັນໄດ້ກາງເຕັນເທື່ອ ຫາກັບມາຮອດເນາະ. ກິນເຫຼົ້າ ກິນເຫຼົ້າ ກິນເຫຼົ້າແກ້ເມື່ອຍ ກິນເຫຼົ້າແກ້ເມື່ອຍເດີ ເດີນທາງໄກທຸກຄົນ ເດີນທາງເລາະປ່າ ໄປລາເນີ. ໂອ້ຍ ເມື່ອຍສຸດ ເກືອບຊິໄດ້ ບໍ່ເວົ້າແລ້ວ ຕົກໃຈ ຕົກໃຈນຳໝີທຸກຄົນເດ້. ໂອ້ ຊິເປັນໄຂ້ຍ້ອນ ມັນຮ້ອງ ໂອ້ໂຫ ສຸດໆເລີຍ. ບໍ່ເຄີຍເຫັນໝີຢູ່ປ່າຈັກເທື່ອ ເປັນຄັ້ງແລກເລີຍ ຕົກໃຈ. ເອົາຊິກິນສ່ຳນີ້ແຫຼະ ມັນຊິນອນພັກຜ່ອນມື້ນີ້. ໂອ້ຍ ບັນຍາກາດນອນຢູ່ແຄມນ້ຳຄືເກົ່າເນາະທຸກຄົນ. ຂ້າງບົນນີ້ບໍ່ຢາກນອນແຫຼະ ນອນແຕ່ແຄມນ້ຳລະ. ໜ້າໜາວແບບນີ້ ສະພາບຄິດເອົາເອງທຸກຄົນ ຄວາມໜາວຂອງມັນ. ນີ້ເຮົາມີນີ້ເນາະ ເຫັນບໍ່? ບໍ່ຢ້ານລະ ເວລາເຂົ້າປ່ານີ້ ໂຕອັນນີ້ແຫຼະຄືໄຟສາຍເນາະ ໄຟສາຍໂຊລາເຊວ ປະມານຈັກອຳແປ 5 ໂວນເນາະ. ຕອນຊ່ວງນັ້ນເວລາເຂົ້າປ່າ ຖ່າຍວິດີໂອຄ່ອນຂ້າງຍາກ ແຕ່ວ່າດຽວນີ້ຫາໄປຊື້ມາໂຕນີ້ເນາະ ປະມານເກືອບ 1000 ບາດທຸກຄົນ ຂອງຈີນແດງ. ຕອນນີ້ເຮົາຊິກິນເຂົ້າຫຼາມ. ບັນຍາກາດທຸກຄົນ ກິນງ່າຍໆ ນອນພັກຜ່ອນ ເອົາແຮງ. ແຕ່ທີ່ຢູ່ໃນເສຍດ້ວຍທີ່ສັງ ພຣິ Pi pho pa tum kya le. Ai ma mo eno de me kya le. Ki kya le. Ma yo he ya sa. Ni mo jo ja jo ma nya. ມາຊອຍນີ້ເດີ ມາຊອຍ ຊອຍມາບາດູນາ ຄືບາເດ ອາເມນບູເຊຫງ ມາສະສອນ ບໍ່ລອງມາຊື້ ມາເຊື່ອຂ້າເນາະ ມາແຊຕິເນາະ ບໍ່ລອງ. ນັ້ນມັນກໍລົບພະບາມເນຍ. ລົບພະບາມລະປະ ອຸດົມໄຊຄົນເນຍ ທີ່ຜູ້ກໍໂດຍທີ່ນັ້ນ ມັນຈະງາ ມັນຈະຢາງາໂຊລາກູໄດ້ ກູຈຸດໄດ້. ໂອເຄທຸກຄົນເນາະ ຕອນນີ້ເຮົາກໍຊິນອນກ່ອນແລ້ວ ຊິປະໃຫ້ອາວກັບໄອ້ເຂີຍເຂົາຢູ່ເຝົ້າເນາະ. ນີ້ ອີເຫັນເດີທຸກຄົນເດີ ອີເຫັນໂຕໜຶ່ງ ເຫັນບໍ່? ນີ້ ແລ້ວກໍເຂົາເຮັດເຂົ້າຫຼາມໄວ້ເພື່ອຕອນເຊົ້າໆ ເຂົາຊິອອກໄປປ່າເນາະ. ໂອເຄ ຕອນນີ້ເຮົາຊິນອນກ່ອນ. ຕອນນີ້ຕ້ອງ ຄືນນີ້ນອນຝັນແນ່ນອນ ເພາະວ່າເຫັນໝີຄວາຍ ຕົກໃຈທຸກຄົນ. ໂອເຄ ໂອເຄ ທຸກຄົນ ເຮົາຊິນອນກ່ອນ. ນີ້ເຕັນເຮົາກາງໄວ້ຮຽບຮ້ອຍ. ນີ້ນະ ໂອເຄ ແລ້ວເຈີກັນພรุ่ງນີ້ເຊົ້ານະຄັບທຸກຄົນ ລາຕີສະຫວັດ. ນີ້ຄືແມງປູລູເນາະທຸກຄົນ ແມງປູລູ ຫຼືວ່າເຂົາເອີ້ນວ່າເຕົ່າປູລູທຸກຄົນ. ໂຕນີ້ຄ່ອນຂ້າງຫາຍາກແລ້ວສະໄໝນີ້ ມັນສັບສົນແລ້ວ ເພາະວ່າລາຄາມັນແພງເນາະ. ນີ້ເຫັນບໍ່ ແມງປູລູ ຫຼືວ່າອັນນັ້ນ ແມ່ນຫຍັງເກາະ ເຕົ່າປູລູເດີທຸກຄົນເດີ. ໂຕນີ້ລາຄາແພງໆເນາະ ໂລລະປະມານ 3000 ບາດຂຶ້ນໄປ ປະມານ 8-9 ແສນກີບເນາະທຸກຄົນເນາະ. ນີ້ ຄົນຈີນເຂົາເອົາໄປເຮັດຢາ ແຕ່ວ່າເຮົາຊິບໍ່ຈັບມັນໂຕນີ້ເນາະ ເຮົາຊິປ່ອຍມັນຢູ່ນີ້ ເພາະວ່າເປັນສັດທີ່ຫາຍາກລະ ໃກ້ຫາຍາກ ບໍ່ແມ່ນໃກ້ຫາຍາກ ໃກ້ສັບສົນແລ້ວເນາະ ໃກ້ສູນພັນແລ້ວ. ນີ້ທຸກຄົນ ເຮົາເດີນມາຕອນນີ້ຕອນເຊົ້າໆ ປະມານ 5 ໂມງນີ້ເນາະ 5 ໂມງ 5 ໂມງເຄິ່ງ ຕອນເຊົ້າໆເນາະ ເຮົາເດີນປ່າ. ນີ້ມືດໆຢູ່ນີ້ ທຸກຄົນເຫັນບໍ່? ນີ້ບັນຍາກາດ ເຮົາເດີນມາແລ້ວກໍມາ ພໍດີມາເຫັນ ບັງເອີນສຸດ ເຫັນເຮົາແລ້ວກໍຫົວມັນຫົດເຂົ້າເລີຍທຸກຄົນ. ເພາະສະນັ້ນເຮົາຊິບໍ່ຈັບມັນເນາະທຸກຄົນ ປະມັນຢູ່ນີ້ແຫຼະ. ນີ້ ໂອ້ ໂອເຄທຸກຄົນ ຕອນນີ້ໜ້າຈະເປັນອາຫານມື້ສຸດທ້າຍທີ່ເຮົາຈະຢູ່ປ່າເນາະ. ຕອນແລກເຮົາຈະນອນສາມຄືນ ແຕ່ວ່າປ່ຽນໃຈ ປ່ຽນໃຈ ຕ້ອງກັບກ່ອນເນາະ. ນີ້ ປວດຂາ ປວດຂາ. ຕອນນີ້ເຮົາຊິເຮັດອາຫານຢູ່ເນາະ. ນີ້ ເຂົ້າຫຼາມແລ້ວກໍແກງ. ນີ້ ອັນນັ້ນເນື້ອອີເຫັນເນາະ ຍ່າງ ແລ້ວກໍໂຕກະຮອກ ແລ້ວກໍນີ້ປາ ກໍເຈີໄດ້ ປາໄຊບັງ. ປາໂຕນີ້ເຮົາ ຢ່າງທີ່ບອກໄປໂຕແຕ່ຕອນທີ່ແລ້ວເນາະ ຄືເຮົາທາເກືອແປ້ງນົວ ແລ້ວກໍໃສ່ບັ້ງໄວ້ນີ້ ເຫັນບໍ່? ໂນທຸລະພຽວຢູ່ຄືມັນ ນີ້ເນາະ ທຸກຄົນ ເຮັດ ອັນນີ້ແຫຼະວິທີການເກັບຮັກສາ ມັນຄ້າຍໆກັບປາສົ້ມ ແຕ່ວ່າມັນບໍ່ແມ່ນປາສົ້ມເນາະ ປາເນົ່າກໍບໍ່ແມ່ນ. ສຸດຍອດ. ນີ້ເນາະ ບັນຍາກາດ ໂອ້ ມື້ສຸດທ້າຍເດີພີ່ນ້ອງເດີ ບໍ່ຮູ້ວ່າເຮົາຊິຮອດບ້ານບໍ່ ເພາະວ່າມັນປວດຂາເຫຼືອເກີນ. ນີ້ທຸກຄົນ ບັນຍາກາດ. Đi đi thôi. ໂອເຄທຸກຄົນ ຕອນນີ້ກໍກິນເຂົ້າທ່ຽງ ແລ້ວກໍເປັນກັບເຂົ້າມື້ສຸດທ້າຍທີ່ເຮົາຈະກິນກັນເນາະ. ນີ້ໝົກເພຍ ອັນນີ້ແກງອີເຫັນ ແລ້ວກໍນີ້ຕັບໄຕໄສ້ພຸງເນາະທຸກຄົນ. ກິນແລ້ວ ແລ້ວກໍກັບເຂົ້າຫຼາມ ກິນແລ້ວ ແລ້ວກໍເຮົາກໍຈະເດີນທາງຕໍ່ພີ່ນ້ອງເອີຍ. ເປັນເວລາປະມານ 18 ກິໂລ ແລ້ວກໍເດີນຍ່າງເອົາປະມານ 9 ກິໂລເນາະ. ສຸດຍອດເລີຍ. ປີໜຶ່ງມາເທື່ອໜຶ່ງ ມາເອົາບັນຍາກາດ. ກິນເຂົ້າຢູ່ປ່າ ກິນເປັນຫຍັງກໍແຊບໄປໝົດພີ່ນ້ອງເອີຍ. ມາເດີ ກິນເຂົ້າກິນນ້ຳນຳກັນ. ກິນອີ່ມໆ ເອົາແຮງແລ້ວກໍເດີນທາງ. ທຸກຄົນ ຕອນນີ້ເຮົາກໍກິນເຂົ້າອີ່ມ ແລ້ວກໍຈະເດີນທາງກັບແລ້ວເນາະ. ນີ້ຂອງເຮົາເນາະ ໂອ້ ສຸດຍອດ. ແລ້ວກໍການມາໃຊ້ຊີວິດໃນປ່າໃນຄັ້ງນີ້ກໍຖືວ່າເລື່ອງປາກເລື່ອງທ້ອງນີ້ບໍ່ໄດ້ອົດ ບໍ່ໄດ້ອັນນັ້ນ ບໍ່ໄດ້ຢາກແລ້ວເນາະ ເພາະວ່າອາຫານອຸດົມສົມບູນ ແຕ່ວ່າເຮົາກໍບໍ່ໄດ້ເອົາເກີນແບບທີ່ເຮົາຈຳເປັນນະ ເຮົາກໍເອົາພໍກິນເຮົາ ແລ້ວກໍກັບເນາະ ປະມານນີ້ທຸກຄົນ. ແລ້ວກໍຂອບໃຈທຸກຄົນທີ່ຕິດຕາມເລື່ອງລາວຊີວິດການໃຊ້ຊີວິດຢູ່ໃນປ່າມາຕະຫຼອດສອງທຣິບເນາະທຸກຄົນເນາະ. ຫວັງວ່າຈະໄດ້ເຈີກັນໃໝ່ໃນໄວໆນີ້ເນາະ. ໂອເຄ ຖ້າໃຜມັກແລ້ວກໍຢ່າລືມກົດໄລ ກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນເນາະ ສະບາຍດີ. ຕອນນີ້ເດີນທາງກັບນີ້ຂອງ.